ເພາະບາງຄົນນີ້ກໍຢາກຮຽນຢູ່ ແຕ່ກໍຢາກຫາເງິນຊ່ວຍພໍ່ຊ່ວຍແມ່ນຳ ມັນເລີຍບໍ່ມີໂອກາດໄດ້ໄປຮຽນ. ອັນນີ້ແມ່ນພວກເຮົາບີບເຮົາເອງ ເຮັດໃຫ້ເຮົານີ້ບໍ່ມີໂອກາດໃຫ້ລູກຫຼານເຮົາໄດ້ມີຄວາມຮູ້. ໂຕນີ້ຕ້ອງເບິ່ງເລື່ອງການປະຕິຮູບນີ້ຄືນໃໝ່ເນາະ. ເຂົາຄິດວ່າຄັນເຂົາຈົບມາ ເຂົາໄປເຮັດວຽກເລີຍຫັ້ນ ຈົບມັດທະຍົມນີ້ ເງິນເດືອນເຂົາກໍເທົ່າກັບຄົນທີ່ຮຽນມະຫາໄລຈົບມາ. ເຂົາເປັນຫຍັງເຂົາຈຶ່ງຕ້ອງຮຽນຕໍ່ອີກ? ເພາະວ່າບັນຫາການສຶກສານີ້ນະ ທີ່ຄົນຮຽນຢູ່ມັດທະຍົມແລ້ວບໍ່ໄປມະຫາໄລນີ້ ມັນບໍ່ໄດ້ແມ່ນເກີດຢູ່ບ້ານເຮົາເດ້. ຢູ່ຍີ່ປຸ່ນນີ້ ເຂົາເຮັດແນວນັ້ນເກືອບໝົດແລ້ວດຽວນີ້. ເພາະວ່າເຂົາຄິດວ່າຄັນເຂົາຈົບມາ ເຂົາໄປເຮັດວຽກເລີຍຫັ້ນ ຈົບມັດທະຍົມນີ້ ເງິນເດືອນເຂົາກໍເທົ່າກັບຄົນທີ່ຮຽນມະຫາໄລຈົບມາ. ເຂົາເປັນຫຍັງເຂົາຈຶ່ງຕ້ອງຮຽນຕໍ່ອີກ? ອັນນີ້ແມ່ນເຂົາຄິດແນວນັ້ນ. ແລະ ອີກຢ່າງໜຶ່ງ ຂໍ້ດີ ຂໍ້ໄດ້ປຽບຂອງເຂົາຈະເປັນແນວນີ້. ຢູ່ບ້ານເຂົາມີລະບົບອອນລາຍ ເຮັດວຽກນຳ ຮຽນນຳເນາະ. ພວກເຮົາກໍຕ້ອງປະຕິຮູບ ເຮົາຕ້ອງເບິ່ງ ປະຕິຮູບການສຶກສາ ລະບົບການສິດການສອນຂອງເຮົາຄືນໃໝ່ໝົດ. ມັນຕ້ອງເລັ່ງແລ້ວ. ເຮົາຊິມາແກ້ວ່າຊິໃຫ້ນັກຮຽນເຂົ້າໄປຮຽນຄືນນັ້ນ ຂ້າພະເຈົ້າບອກໂລດ ບໍ່ແມ່ນການແກ້. ເຮົາຕ້ອງເຫັນບັນຫາ ເຮົາກໍເຫັນວິກິດຫັ້ນເປັນໂອກາດໄປເລີຍໂລດ. ປ່ຽນປະຕິຮູບແນວໃໝ່ເລີຍ ເພື່ອໃຫ້ການສຶກສາເຮົາມີທາງອອກ. ເພາະບາງຄົນນີ້ກໍຢາກຮຽນຢູ່ ແຕ່ກໍຢາກຫາເງິນຊ່ວຍພໍ່ຊ່ວຍແມ່ນຳ ມັນເລີຍບໍ່ມີໂອກາດໄດ້ໄປຮຽນ. ອັນນີ້ແມ່ນພວກເຮົາບີບເຮົາເອງ ເຮັດໃຫ້ເຮົານີ້ບໍ່ມີໂອກາດໃຫ້ລູກຫຼານເຮົາໄດ້ມີຄວາມຮູ້. ໂຕນີ້ຕ້ອງເບິ່ງເລື່ອງການປະຕິຮູບນີ້ຄືນໃໝ່ເນາະ.